ອຍຕີນ ຮອຍຕີນແລ້ວເນາະ. ແມ່ນແລ້ວພີ່ນ້ອງ ນີ້ ແມ່ນໆໆ. ໂອ້ ເພິ່ນປີນທາງນີ້ແຫຼະ ຕາມນີ້ ປີນທາງນີ້. ໂອ້ ເດັກນ້ອຍແຫຼະ ຕາມເບິ່ງເຫັນ. ບໍ່ແມ່ນດອກຜູ້ໃຫຍ່ ເດັກນ້ອຍ ເດັກນ້ອຍກໍບໍ່ໄດ້ນ້ອຍປານໃດແຫຼະເນາະ. ພໍເຂົ້າໄດ້ຫັ້ນ. ແມ່ນ ຫັ້ນເດ້ ເປີດຮ້ານແລ້ວເນາະ. ໂຈນລັກໝົດເລີຍ ຮູ້ແບບນີ້ ນອນຢູ່ນີ້ກະ. ເອົາ ພີ່ນ້ອງ ກັບທັກທາຍສະບາຍດີຍາມເຊົ້າໆ ພີ່ນ້ອງເນາະ. ມື້ນີ້ກະມີຂ່າວຮ້າຍພີ່ນ້ອງເນາະ ມີໂຈນປຸ້ນ ເພິ່ນງັດເຮືອນ ຊິແມ່ນອັນນ່າ ເພິ່ນປີນເຮືອນ ລັກງັດບໍ່ຮູ້ນີ້ແຫຼະເນາະ. ທາງເມຍເພິ່ນໃຫ້ບ່າວບຸນພົງໄປເບິ່ງເນາະ ເພິ່ນວ່າອັນນ່າ ເຈົ້າວ່າເປັນຜູ້ເປີດເຮືອນ ເຮົາກໍຍັງຫາກະຕື່ນນອນ ເຮົາກໍບໍ່ຮູ້ຄືກັນເນາະ. ເອົາ ກ່ອນອື່ນກໍທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າພີ່ນ້ອງເນາະ. ຕື່ນມາອີກລອບນີ້ກໍມີຂ່າວຮ້າຍພີ່ນ້ອງເນາະ. ໄປພີ່ນ້ອງ ມີຫຍັງ? ເອົາແຫຼະ ເອົ້າ ເຈົ້າບໍ່ໄດ້ເປີດບໍ່? ອ້າວ ແລ້ວບາດນີ້ພີ່ນ້ອງ ປ້າເນາະ ຕື່ນເຊົ້າມາກະ ໄປພີ່ນ້ອງ ໄປເບິ່ງກ່ອນ ໄປ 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 ໄປນັ່ງໄປ. ໂອ້ຍ ເນາະ ໂອ້ ຕາຍແລ້ວບາດນີ້ເນາະພີ່ນ້ອງ. ມີໂຈນ ມີໂຈນລັກເຄື່ອງພີ່ນ້ອງ. ບໍ່ ໃຜຊິໄດ້ເປີດໃນໃສເດ? ໂອ້ ແບບນີ້ເລີຍບໍ່? ເອີ ແບບນີ້ ຂ້ອຍລຸກໜຶ້ງເຂົ້າຫັ້ນ. ເອົ້າ ຂ້ອຍວ່າ ໃຜເປີດຮ້ານ? ຂ້ອຍຖາມເຈົ້າ. ໂທ້ ເຂົາຂຶ້ນທາງໃດບາດນີ້ເນາະ? ເຂົາງັດຫຼືບໍ່ໄດ້ງັດປະຕູເຮືອນ? ແມ່ນບ່ອນເຂົາງັດນະ. ໃສ່ເບິ່ງກ່ອນ ເບິ່ງ ເບິ່ງ ເບິ່ງ. ບໍ່ເຫັນບ່ອນເຂົາງັດຫັ້ນ. ເອົາ ຈັບອີນາງຂ້ອຍເບິ່ງກ່ອນ. ເອົາແລ້ວ ໂອ້ຍເນາະ ສອງເທື່ອແລ້ວໄດ໋ ກັບແບບນີ້ໄດ໋ ພີ່ນ້ອງເອີຍ. ເນາະ ເບິ່ງເຄື່ອງເຮົາຫ້າງອີ່ຫຼີ. ໂອ້ ນີ້ ເຄື່ອງຈົນຫ້າງເລີຍເຂົາເຈົ້າ. ໂອ້ ຈັກທາງໃດແລ້ວ ເບິ່ງກ່ອນໄປ. ເປີດ ເປີດເບິ່ງ ເປີດກ່ອນພີ່ນ້ອງ. ໂທ້ ສອງເທື່ອແລ້ວ. ໂອ້ ນີ້ ກະແຈຂ້ອຍກໍລັກໝົດຮຽບຮ້ອຍແລ້ວ ເປັນຫຍັງ? ເອົາແລ້ວເນາະ ບໍ່ໄດ້ແລ້ວແບບນີ້ ມີແຕ່ພານອນເຝົ້າແລ້ວແບບນີ້ພີ່ນ້ອງ. ໂອ້ ບໍ່ໄດ້ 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 ເຄື່ອງເສຍຫາຍຕະຫຼອດເລີຍ ເຮົາບໍ່ໄດ້ຮູ້ ສອງເທື່ອນີ້ແຫຼະ. ເທື່ອໜຶ່ງຫັ້ນ ຕອນນັ້ນກະ ເຮົາຄິດວ່າທາງນ້ອງດາວບໍ່ໄດ້ລັກໂຕນີ້ ຕອນນັ້ນນີ້ ເພິ່ນບໍ່ໄດ້ລັກໂຕນີ້ ແລ້ວກະພໍດີບ່າວບຸນຄົງຖາມເພິ່ນວ່າ ເຈົ້າບໍ່ໄດ້ລັກບໍ່ໂຕນີ້? ເພິ່ນວ່າລັກຮຽບຮ້ອຍແລ້ວ ແຕ່ວ່າມື້ນັ້ນບ່າວບຸນຄົງເປີດແບບນີ້ ແບບນີ້ແຫຼະ ເພິ່ນບໍ່ໄດ້ລັກ. ເຮົາວ່າ ອ້າວ ຄືບໍ່ລັກເຮືອນ? ເພິ່ນວ່າລັກແລ້ວນະ. ເຮົາວ່າຢ່າລະ ພໍດີມື້ນີ້ອີກ ເພິ່ນເປີດປະຕູແບບນັ້ນເລີຍນີ້. ໂທ້ ເປີດແບບນັ້ນເລີຍເດ້ ບໍ່ໄດ້ອອກ ຄືຊິແມ່ນ ຫຼືວ່າລາວປີນທາງນີ້ບໍ່ເນາະ? ເບິ່ງ ເຂົ້າໄດ້ ນີ້ຮອຍຕີນພີ່ນ້ອງ. ນີ້ ນີ້ຮອຍຕີນ ຮອຍຕີນຂຶ້ນ ຄືຊິແມ່ນຂຶ້ນທາງນີ້ແຫຼະເນາະ. ອັນນີ້ລະເປີດລົງ ນີ້ທາງ ເບິ່ງເຄື່ອງເສຍຫາຍອີ່ຫຍັງນີ້ ເບິ່ງກ່ອນ. ບາງໝົດ ນີ້ ບາງໝົດເລີຍນີ້ເນາະ. ນີ້ເພິ່ນລັກຂະໜົມ ລັກຂະໜົມນ້ຳຫວານນີ້ເນາະ. ນີ້ ອີ່ຫຍັງແດ່ນີ້? ເກືອແປ້ງນົວເດ້ຊະ? ເກືອກໍຍັງຫຼາຍ ຫວານ ຍັງຫຼາຍບໍ່? ຍັງຮອດຄານີ້. ໂອ້ ເກືອແປ້ງນົວເພິ່ນລັກເນາະ. ມີແຕ່ເຂົາບໍ່ລັກລົດ. ໂທ້ ນີ້ລົດບ່າວບຸນຄົງກໍປະກະແຈຢູ່ນີ້ເລີຍເດ້ພີ່ນ້ອງ. ນີ້ ບໍ່ໄດ້ ເຂົາບໍ່ລັກ ບໍ່ໄດ້ອອກ ບໍ່ແມ່ນດອກຜູ້ໃຫຍ່ລັກແບບນີ້ ເດັກນ້ອຍລັກແບບນີ້. ຄັນວ່າ ຮະ? ແລະລູກຄິດຄືກັນຄື. ໂຕ ສະບາຍດີເດີ ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ. ຂຶ້ນມາ ເອົ້າ ທັກທາຍສະບາຍດີອີກຍາມເຊົ້າພີ່ນ້ອງເນາະ. ເຫດການຮ້າຍແລ້ວ ຕື່ນມາກະ ໂອ້ຍເນາະ ໄດ້ຮັບຂ່າວຮ້າຍແລ້ວເນາະ ຢູ່ຮ້ານບ່າວບຸນຄົງພີ່ນ້ອງເນາະ. ພຸ້ນ ຢາສູບແນ່ ເຂົາເຈົ້າເອົາເພິ່ນຈົນບາງເລີຍ. ປາໂທ້ເນາະ. ນີ້ ບາງເລີຍ ເຈົ້າເອົາ ນີ້ ເດັກນ້ອຍເສບຢາ ຕາມເບິ່ງນີ້ ໝົດເລີຍນີ້ ເປັນແຖວເລີຍນີ້ພີ່ນ້ອງ ນີ້ເປັນແຖວເລີຍ ຢາສູບ. ເບິ່ງກ່ອນ ເຄື່ອງເຮົາ ນ້ຳຫວານອີ່ຫຍັງເດ້ຊະ ເງິນເຂົາກໍເອົາ ສ່ຳກັນບໍ່? ເອົາ ແຕ່ເຮົາບໍ່ຮູ້ເນາະ ບໍ່ຮູ້ມັນຫຼາຍ ໂດຍ ເພາະວ່າຢູ່ນີ້ມັນຫຼາຍເນາະ ຈົນເຫຼືອເພິ່ນເອົາແລ້ວ ເພິ່ນຈຶ່ງເປີດປະຕູປະນັ້ນ. ອໍ ໂທ້ ນີ້ ໃຄແຕ່ເຂົາເຈົ້າບໍ່ໄດ້ເອົາອັນນ່າ ລູກຕໍ່ນີ້ ເອົາລູກຕໍ່ນີ້ ໂອ້ ຊື້ກະບັກແພງໆ ລູກຕໍ່ນີ້ ຊື້ມາຂາຍ. ບໍ່ຢາກ ບໍ່ຢາກ ບໍ່ຫຼາຍດອກເພິ່ນເອົາ ເດັກນ້ອຍນະ ເອົາບໍ່ຫຼາຍ. ມາລານະນ້ອຍໝູເຊົາ ຢາຈົນນີ້ໝົດເລີຍ ຈົນນີ້ໝົດແລ້ວເນາະ. ນີ້ ແມ່ນແລ້ວເນາະ ເປັນແຖວເລີຍ ຈົນນີ້ມີໄອ້ສົບ ຮອດນີ້ ຈົນນີ້ໝົດເລີຍ ຢາສູບກະໝົດ ຂ້ອຍບໍ່ ນະ ອັນນັ້ນບໍ່ໄດ້ໃສ່ເຕັມ ເຫັນຍັງ ໂດຍ ມັນຍັງຫຼາຍຫັ້ນຢູ່ບ່ອນນີ້ ໂດຍ ຄືຂ້ອຍບໍ່ໄດ້ໃສ່ອີກນະ ຄັນໃສ່ຫຼາຍຫັ້ນກະໄດ້ເຂົາເອົາ ແມ່ນແຫຼະ. ໂທ້ ນະ ສອງເທື່ອແລ້ວເພິ່ນຂຶ້ນມາຕອນນັ້ນ ເທື່ອໜຶ່ງຕອນນັ້ນກະເຮົາບໍ່ຮູ້ ຄິດວ່າທາງເມຍນີ້ເພິ່ນບໍ່ໄດ້ອັດຮ້ານ ເຮົາກະເລີຍຢ່າງຽບ. ພັດເທື່ອໜຶ່ງ ເທື່ອທີສອງນີ້ເພິ່ນເປີດປະໂລ່ງແບບນີ້ເລີຍ ນີ້ ປະແບບນີ້ເລີຍ. ຄັນວ່າ ຊິໄດ້ນອນເຝົ້າອີກແລ້ວບັດນີ້ ນີ້ມື້ວານ ສະບາຍດີປ້າລຸງ ໂດຍ ອັດຄືກັນໝົດ ແລ້ວຂ້ອຍຈຶ່ງຂຶ້ນເຮືອນແຕ່ລະເທື່ອ ໂດຍ ເບິ່ງລຽບຮ້ອຍກ່ອນ ໂດຍ ແຕ່ຊິປະຮ້ານ ໂອ້ ອັນຕະລາຍເລີຍແບບນີ້ ແຕ່ລະເທື່ອແຕ່ເກົ່າ ນີ້ ຢູ່ນີ້ກະໝົດ ຈົນບາງເລີຍ. ໂທ້ ພີ່ນ້ອງເນາະ ແຕ່ໃຄແຕ່ວ່າເຂົາເຈົ້າບໍ່ໄດ້ເອົາລົດພີ່ນ້ອງ ເພາະວ່າລົດເຮົາປະຢູ່ ກະແຈປະຢູ່ລົດເລີຍ ເພາະວ່າເຮົາກະບໍ່ໄດ້ເຄີຍເກີດເຫດແບບນີ້ພີ່ນ້ອງເນາະ ຫາກະເທື່ອນີ້ແຫຼະເກີດເຫດ ເພິ່ນຂຶ້ນ ບໍ່ໄດ້ງັດປະຕູມີຫຍັງ ລຽບຮ້ອຍ ບໍ່ໄດ້ງັດນີ້ ປະຕູມີຫຍັງ ບໍ່ໄດ້ງັດນີ້ ມີແຕ່ຄືບ່າວບຸນຄົງວ່າເດັກນ້ອຍນີ້ແຫຼະນີ້ ຫາທາງນັ້ນ ໂອ້ ນີ້ ຂະໜົມນີ້ກະບາງເລີຍດາວເອີຍ ນີ້ ນີ້ ເອົາບໍ່ຫຼາຍ ແຕ່ກະ ໂອ້ ນ້ຳຫວານກະເອົາ ບາງມາເລີຍ ນ້ຳຫວານນະ. ນີ້ ຢູ່ນີ້ກະເຂົາເອົານີ້ ນີ້ ບາງມາເລີຍເຄື່ອງຢູ່ນີ້ ນີ້ ໂອ້ຍ ນີ້ ໂທ້ ເນາະ ເມື່ອຍກັບຄົນທີ່ມັນຢາກລັກຢາກປຸ້ນນີ້ ເບິ່ງກ່ອນ ນີ້ ເຫັນບໍ່ ນີ້ ເຂົ້າເປົາໜຶ່ງ ນີ້ເນາະ ໂທ້ ເນາະ ເຂົາລັກນີ້ກະໄດ້ ນີ້ ເຂົ້າເປົາໜຶ່ງ ໂທ້ ເນາະ ພີ່ນ້ອງ ກະຈັກໃຜເດ້ລັກນະ ຮູ້ເດ້ເນາະ ພຸ້ນ ສອງແມ່ລູກເພິ່ນກະໄປໃສເດ້ເນາະ ໄປໃສ ຕັກກະແຕນບໍ່? ມາຊິຊື້ຊອຍນີ້ເທົ່າໃດ? ຖົງໜຶ່ງເທົ່າໃດ? ບິ່ງກ່ອນ ຖົງໜຶ່ງ 10,000 ຈັກຖົງເທົ່ານັ້ນ? ສອງແມ່ລູກເພິ່ນພີ່ນ້ອງເນາະ ຕັ້ງແຕ່ເຊົ້າ. ອັນນີ້ເຈົ້າໄປກັ່ນເອງບໍ່? ໂດຍ. ອໍ ສະບາຍດີນາງ ສະບາຍດີເດີ. ເຮົາຊິຊື້ຊ່ອຍເພິ່ນກ່ອນພີ່ນ້ອງ. ຊິເຮັດຫຍັງອັນນີ້? ຊື້ເຂົ້າ ຊື້ເຂົ້າກິນ. ໂອ້ ໂດຍ ຊື້ຊ່ອຍເພິ່ນກ່ອນພີ່ນ້ອງ. ຕອນນັ້ນກະທາງບ່າວຊຽງເພິ່ນເນາະ ຊ່ອຍທາງເອື້ອຍເພິ່ນ ເອົາໃຫ້ເຂົ້າເນາະເອື້ອຍເນາະ. ເພິ່ນກະນີ້ແຫຼະພີ່ນ້ອງ ຫາຢູ່ຫາກິນ ຫາຕັກກະແຕນເນາະ ເອົາມາຂາຍຊື້ເຂົ້າລ້ຽງຄອບຄົວເພິ່ນເນາະ. ເອົ້າ ກະຊິຊື້ຊ່ອຍເພິ່ນກ່ອນພີ່ນ້ອງເນາະ. ມື້ນີ້ກະ ໂອ້ຍ ເຮົາມີຄົນຫຼາຍມາລັກເຄື່ອງຢູ່ຮ້ານເຮົາ ລັກໄຟ ບໍ່ໄດ້ຮູ້. ນີ້ເຂົາງັດທາງນັ້ນ ເຫັນບໍ່? ຈັ່ງເປິງເລີຍ. ເອົາ ຮະ? ນົກ. ໂອ້ ເຈົ້າກໍເຂົາລັກຄືກັນເນາະ. ເທົ່າໃດ? 40 ທັງໝົດບໍ່? ໂດຍ. ໂອເຄ ຊື້ມາເຜັດເລີຍ. ໂດຍ ໂດຍ ຊື້ໃຫ້ເພິ່ນນີ້ແຫຼະພີ່ນ້ອງ ຊ່ອຍກັນນີ້ແຫຼະ. ເພິ່ນໄປຊື້ ເຫັນເພິ່ນໄປຊື້ກັບລູກສອງຄົນ ໄປຫາຂາຍຕັກກະແຕນ ກໍເລີຍຊື້ຊ່ອຍເພິ່ນ ແລ້ວກໍຊິມາ ໃຫ້ທາງອາຈານລາວເພິ່ນ ເພິ່ນຊິກັບເນາະ ຊິຊື້ໃຫ້ເພິ່ນ ຂອງຝາກຂອງຕ້ອນເພິ່ນນີ້ແຫຼະເນາະ. ຍິນເພິ່ນວ່າບາງໂຄ້ງ ຖ້າເຫັນໃຜຂາຍຕັກກະແຕນລະຊື້ໃຫ້ແດ່ເດີ ກໍເລີຍຊິຊື້ໃຫ້ເພິ່ນກ່ອນເນາະ. ໂອ້ຍ ນ້ອງໄຊຫາກະຕື່ນ. ອໍ ໂທ້ ເອົ້າ ນີ້ເບິ່ງ ທາງນີ້ເຂົາເປີດນີ້ ເຂົາເຈົ້າເປີດນີ້ ເຫັນແບບນັ້ນເລີຍເດ້ ເຂົາເປີດເດ້ ເຂົາບໍ່ໄດ້ອັດຫຍັງເລີຍເດ້. ນີ້ນ້ຳຫວານກໍໝົດເລີຍ ເຂົາເຈົ້າລ້າງ. ສະບາຍດີເດີ. ເດີ ແລ້ວກະນີ້ ເຈົ້າເບິ່ງເຄື່ອງນີ້ກໍບາງໝົດເລີຍ ເຫັນລາຍນະ ນີ້ ນີ້ ແມ່ຮູ້ແຫຼະ ເຫັນບໍ່ ໝົດເລີຍ. ເອົ້າ ແມ່ເຈົ້າລະຮູ້ເປັນຫຍັງ ແມ່ເຈົ້າບອກຂ້ອຍ ຂ້ອຍຊິໄປຮູ້ຫຍັງ. ນີ້ ເຫັນບໍ່ ຢາສູບນີ້ໝົດເລີຍ ເປັນແຖວເລີຍ. ແຕ່ວ່າໄຄແຕ່ເຂົາເຈົ້າບໍ່ໄດ້ລັກລົດ ລົດເຮົາປະຢູ່ນີ້ເດ້ ທັງກະແຈພ້ອມ. ນີ້ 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 ເຂົ້າເປົາໜຶ່ງເຂົາເອົາໃຫ້ ນີ້ ເປົາໜຶ່ງ ເຈົ້າເອົາ ລັກເອົາເຂົ້າ. ຢ່າລະ ເຫັນຂ້ອຍບອກໃຫ້ເຈົ້ານອນເຝົ້າຢູ່ນີ້ລູກເອີຍ ກໍບໍ່ຢາກນອນ. ເຫັນ ນີ້ເຂົາເຈົ້າຂຶ້ນທາງນັ້ນແຫຼະ ຂຶ້ນທາງເທິງຫັ້ນ. ແມ່ນ ນີ້ເຈົ້າເບິ່ງຮອຍຕີນຄົນ ໄປນະ ມາ. ໂອ້ ຄັນເຮົານອນຢູ່ນີ້ລະວັງແຫຼະເຮົາ. ຊິເປັນຫຍັງ ຢ້ານຫຍັງ ຊິຕຸຍນຳ. ນີ້ອີກແລ້ວ ໄປ ພຸ້ນ ຢູ່ພຸ້ນ. ໃຊ່ ເຂົາເຈົ້າຮູ້ວ່າ ເຫັນເຂົາຖາມໝົດຂ້ອຍວ່າ ສຸເຈົ້ານອນຢູ່ຫັ້ນບໍ່? ນະ ເຂົາຖາມແບບນີ້ ເຫັນ ເຂົາຖາມຕະຫຼອດ ເຮົາວ່າບໍ່ໄດ້ດອກ ໃຜກໍຖາມ. ບັດນີ້ເຮົາເຮັດງຽບໆ ບັດນີ້ເນາະ ຢ່າປາກ ມີແຕ່ເຮົານອນເຝົ້າແລ້ວກໍແລ້ວເນາະ. ຖ້າເພິ່ນຂຶ້ນອີກນີ້ລະວັງເນາະ ເນາະ. ນີ້ ເຈົ້າເບິ່ງນີ້ ນີ້ ເຈົ້າເບິ່ງຕີນ ຮອຍຕີນຄົນພຸ້ນ ເຫັນບໍ່? ເຈົ້າໄປຂຶ້ນໄປ ເຫັນ ອັນນັ້ນແຫຼະ ເຂົາເຈົ້າປີນທາງນັ້ນແຫຼະ ປີນແລ້ວກໍເພິ່ນ ໂອ້ ເມື່ອຍ ເມື່ອຍເອົາແລ້ວບັດນີ້ເນາະ. ຢາສູບ ຢາສູບ ຈົນໝົດແລ້ວເນາະ. ໂຈນກະຈອກ ໂຈນກະຈອກ ດີ. ໂອ້ ບໍ່ໄດ້ກະຈອກມາຫຍັງ ຮ້ານເຈົ້າຈົນບາງໝົດເລີຍ ວ່າກະຈອກອີກ. ເຂົ້າກະເປົາໜຶ່ງເພິ່ນລັກເອົາ. ດີເດ້ ເຂົາເຈົ້າເອົາໜ້ອຍໜຶ່ງ ໂອ້ ຂ້ອຍກິນເມື່ອຍນຳ. ໂທ້ ພີ່ນ້ອງ ພໍດີຕື່ນມາກະເຫັນແມ່ເຈົ້າເອີ້ນຂ້ອຍວ່າ ໃຜເປີດຮ້ານ ໃຜເປີດຮ້ານ ເຈົ້າບໍ່ເປີດຮ້ານ? ອ້າວ ຊິເປີດແນວໃດມື້ນີ້ ຂ້ອຍກໍຍັງນອນຢູ່ວ່າເປີດຮ້ານອີກ. ເພິ່ນຄືຊິບໍ່ມີເຂົ້າກິນຕິ? ໂອ້ ຄົນກິນຢານີ້ນະ ເພິ່ນລັກນີ້ ຢາສູບອີ່ຫຍັງ. ຖາມດູເບິ່ງລຸງເຮົາ ລາວໄປກັ່ນຂຽດ ບາງເທື່ອລາວເຫັນຄົນຢູ່ຮ້ານເຮົາບໍ່ຈັກເນາະ ລາວໄປກັ່ນຂຽດຕອນເດີ ມັນກໍບໍ່ໄດ້ລັກປານໃດ. ເດັກນ້ອຍນະເອົານີ້ນະ ພໍມັນຂຶ້ນໄດ້ນະ. ແມ່ນ. ໂທ້ ສັງເກດເບິ່ງ ນີ້ ໂຕນີ້ກໍບາງ ເຫັນບໍ່ ສາຍຮ້ານເຮົານີ້. ແມ່ນ ດີເດ້ ແບບບໍ່ລັກອັນນີ້ເນາະ ເອົາ ບໍ່ລັກ. ນີ້ຈະເບິ່ງຢູ່ຮ້ານຢູ່ນີ້ ຕໍ່ນີ້ກໍຍັງຢູ່ ໄຄແຕ່ເຂົາເຈົ້າບໍ່ໄດ້ລັກຕໍ່. ນີ້ເບຍນີ້ເຂົາເຈົ້າກໍລັກເນາະ. ບໍ່ ເຈົ້າຍັງໄປກິນເບຍບໍ່? ໃນຕະເວັດນີ້ເດ້. ບໍ່ຮູ້ເລີຍ ເຄື່ອງມັນຫຼາຍ. ນີ້ເຂົາເຈົ້າກໍລັກ. ເຄື່ອງມັນຫຼາຍ ອັນນີ້ຊື້ ເຂົາເຈົ້າຊື້. ນີ້ໃນຕະເວັດນີ້ເຂົາເຈົ້າກໍລັກນະ. ໂອ້ ນີ້ໝົດເລີຍ. ຈັກ ບໍ່ຮູ້ແຫຼະເນາະ. ນີ້ຢູ່ນີ້ກໍບາງ ບາງ ລົດເພິ່ນລັກໜີ. ໂອ້ ເພິ່ນບໍ່ມີເຂົ້າກິນເລີຍເນາະ. ເຄື່ອງຂອງອີ່ຫຍັງນະ. ກິນໝົດເລີຍ ໝົດເລີຍ ໂອ້ຍ. ໂອ້ ສົງໄສກໍບໍ່ມີກຳລັງໃຈ ອັນນະ. ແຕ່ກ່ອນເຮົາກໍນອນຢູ່ນີ້ ແຕ່ເຂົາເຈົ້າວ່າ FC ຄອມເມັນວ່າຂຶ້ນນອນຢູ່ເທິງເຮືອນ ນອນຢູ່ນີ້ແຫຼະຢ້ານລົດເນາະ ເທົ່ານັ້ນ. ອັນນີ້ເຮັດຈັ່ງໃດ ຊິນອນຢູ່ນີ້ຄືນບໍ່? ແມ່ນ ບາງເທື່ອພໍ່ຊິນອນຢູ່ນີ້ ເຈົ້ານອນຢູ່ເຮືອນຫັ້ນ ໂຕນັ່ງເນາະ. ແມ່ເດ້? ແມ່ກະບາງເທື່ອກະເພິ່ນກະຊິນອນນຳຢູ່ນີ້ແຫຼະເນາະ. ບໍ່ມີໃຜນອນ ມັນກະຄືເກົ່າແລ້ວລະ ເພິ່ນເຂົ້າມາກະຄືເກົ່າ. ຄືເກົ່າແລ້ວ ຄັນເຮົາເດັກນ້ອຍນອນເນາະ ບາງເທື່ອມັນຊິຂ້າເຮົາຈັກ. ນີ້ ເຂົ້າກະໝົດເປົາໜຶ່ງເພິ່ນເອົາ. ໂອ້ຍ ໂທ້ ເບິ່ງເຄື່ອງຢູ່ຮ້ານກ່ອນ. ນີ້ ຕູ້ເຢັນຄືບໍ່ໄດ້ເອົາ. ຕູ້ເຢັນກະບໍ່ໄດ້ເອົາດອກ ຕຳ ເອົາຢູ່ນະວາດ ນີ້ ຢູ່ນີ້ ເຂົາເຈົ້າເອົາຢູ່ນີ້ ນີ້. ໂອ້ ເນາະ ນີ້ຈົນຮອດນີ້ ແຕ່ກ່ອນນີ້ ນີ້ຄານີ້ນະວາດ ເຂົາບໍ່ໄດ້ຫຼາຍ ໝົດກຳໄລ ເຮົາຄືຫາຍກຳໄລໝົດ. ໄຄແຕ່ເຂົາເຈົ້າບໍ່ໄດ້ເອົາອັນນັ້ນ ລູກຕໍ່ນີ້. ເອົາຕໍ່ນີ້ຕາຍ. ໃຊ່ ມີນາຢູ່ໃສ? ມີນາຍັງທັນຕື່ນນອນຢູ່ ຂ້ອຍຢູ່ເຮືອນ. ມີນາຍັງບໍ່ທັນຕື່ນນອນຢູ່ເຮືອນສາວເພັດ. ໂດຍ ເອົາ ພີ່ນ້ອງເນາະ ໂທ້ ນີ້ ເພິ່ນມາລັກຢູ່ນີ້ແຫຼະ ເພິ່ນປີນເອົາແຕ່ນັ້ນ ແລ້ວກໍມາທາງນີ້ ນີ້ ຈະເບິ່ງນີ້ພີ່ນ້ອງ ຈົນແປນເລີຍເພິ່ນບຸກນີ້. ອ້າວ ຄັນຊັ້ນແລ້ວເພິ່ນເປີດທາງນີ້ ແລ້ວເພິ່ນເປີດຢູ່ນີ້ ແລ້ວເພິ່ນເອົາລົງເຂົ້າຢູ່ນີ້. ແມ່ນ. ໜ້າຊິມີຫຼາຍຄົນລະມັ້ງ. ສອງສາມຄົນ. ຄັນຂ້ອຍມານອນຢູ່ເຮືອນ ຂ້ອຍມັກລຸກໄປຍ່ຽວຕອນເດິກຂ້ອຍ. ໂດຍ. ແລ້ວຂ້ອຍໄປນອນເຮືອນປ້າເດ້. ໂທ້ ຄັນ ບໍ່ ຄັນເພິ່ນອັດແບບນັ້ນ ເຮົາກໍບໍ່ໄດ້ຮູ້ຄືກັນ ເຫັນ ເຮົາຄິດວ່າທາງເມຍເພິ່ນບໍ່ໄດ້ອັດອີກ. ຄັນອັດແບບນັ້ນ ເພິ່ນບໍ່ໄດ້ອັດເລີຍພີ່ນ້ອງ ເພິ່ນເປີດປະໂລ່ງເລີຍ. ບາງເທື່ອມີຄົນນີ້ເຂົ້າມາ ມັນຍັງມີຫຼາຍເດ້. ໂດຍ. ເຂົາເຈົ້າຄົນ ຄ່ອຍຄົນ ຄ່ອຍຄົນ ເພິ່ນເອົາຍັງບໍ່ທັນໝົດນະນີ້ນະ ແລ້ວຍັງຊິກັບມາເອົາອີກ. ຢ້ານແຈ້ງກ່ອນບາງເທື່ອ. ແມ່ນ. ຕອນຂ້ອຍລຸກໄປຖ່າຍຫັ້ນ ຈັກ ຂ້ອຍກໍບໍ່ໄດ້ສັງເກດເບິ່ງຫັ້ນນະ ຂ້ອຍບໍ່ໄດ້ສັງເກດເບິ່ງ ຂ້ອຍ ຕົວນີ້ ຂ້ອຍລຸກໄປຍ່ຽວ. ແຕ່ວ່າເມຍເຈົ້າ ອັນນ່າ ແມ່ເຈົ້າ ອັນນ່າຫັ້ນ ເປີດ ລຸກໜຶ້ງເຂົ້າຫັ້ນແຕ່ເຊົ້ານີ້ ເຫັນຮ້ານເປີດແລ້ວເພິ່ນ ຂ້ອຍເລີກ ເອີ້ນເຮົາຫັ້ນນະ. ຕອນເຊົ້າມາຕອນເດິກນີ້ ຂ້ອຍໄປຍ່ຽວຢູ່ນີ້ ຢູ່ລຸ່ມນີ້ ຢູ່ຫັ້ນ. ເອົາເນາະພີ່ນ້ອງ ກະສຳລັບຄລິບນີ້ກະຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ຮັບຊົມ ທີ່ໃຫ້ກຳລັງໃຈຄອບຄົວບ່າວບຸນຄົງເນາະ. ສຳລັບຄລິບນີ້ໄປແລ້ວເດີ ສະບາຍດີ.